ຂໍເຂົ້າສູ່ຈຸດປະສົງທີໜຶ່ງເລີຍ. ຈຸດປະສົງທີໜຶ່ງນີ້ເວົ້າເຖິງວຽກງານການສິດສອນ. ວຽກງານການສິດສອນນີ້ ພວກອົງນີ້ມາຜ່ານບົດສອນນຳຂ້ານ້ອຍນີ້ ຖືວ່າມັນກໍມີຫຼາຍອົງແລ້ວເນາະມາຜ່ານນະ. ແຕ່ວ່າຫຼັກໆນີ້ຂ້ານ້ອຍຢາກໃຫ້ພວກອົງເບິ່ງຄືນເນາະ ເບິ່ງຄືນກ່ຽວກັບບົດສອນນີ້ນະ. ແຕ່ລະອົງມາຜ່ານນະ ກໍຖືວ່າຂ້ານ້ອຍກໍເຊັນໃຫ້ເນາະ. ແຕ່ວ່າການແຕ່ງບົດສອນນີ້ມັນມີສອງບັນຫາ. ບັນຫາໜຶ່ງຄືສອນທົດລອງເນາະ, ສອນທົດລອງ ເຮົາຊິບໍ່ທັນເອົາຄະແນນເນາະ. ສອນທົດລອງນີ້ພວກອົງແຕ່ງເປັນບົດກໍໄດ້ ແຕ່ງຈັ່ງໃດກໍໄດ້ ແຕ່ວ່າໃຫ້ມັນຖືກຕາມບາດກ້າວເນາະ. ຫັ້ນແຫຼະ ແລ້ວກໍສອນເລີຍ. ແລ້ວບັນຫາທີສອງນີ້ນະ ຕ້ອງແຕ່ງເອົາຄະແນນ. ຄັນແຕ່ງເອົາຄະແນນນີ້ສຳຄັນເລີຍ ຕົວນີ້ແຫຼະເນາະ. ແລ້ວບົດສອນພວກອົງຫັ້ນ ຖ້າແຕ່ງເອົາຄະແນນນີ້ ເຮົາຊິໄດ້ເບິ່ງຢູ່ໃສ? ເບິ່ງຕາມໂຄງການເພິ່ນໃຫ້ວ່າສອນເອົາຄະແນນນີ້ໃຊ້ເວລາພຽງແຕ່ 45 ນາທີເນາະ. ຄົບຢູ່ໃນ 45 ນາທີນັ້ນ ແຕ່ລະອົງຕ້ອງຊອກກິດຈະກຳ ຫຼືວ່າຂໍ້ທີ່ເໝາະສົມຫັ້ນນະ. ບົດຮຽນຕ້ອງຕໍ່ເນື່ອງກັນເນາະ, ຖືກອົງໃດກໍແລ້ວແຕ່ ເຮົາຕ້ອງວາງກິດຈະກຳນັ້ນໃຫ້ເໝາະສົມກັບ 45 ນາທີເນາະ. ບໍ່ແມ່ນວ່າສາມສີ່ກິດຈະກຳເຮົາຊິໃຊ້ເວລາ 45 ນາທີ ລອດບໍ່? ບໍ່ລອດເນາະ. ສະນັ້ນ ສອງກິດຈະກຳບໍ່ ຫຼືວ່າໜຶ່ງກິດຈະກຳຍາວເນາະ ກໍໂອເຄເນາະ. ອັນນີ້ບົດສອນ ແລ້ວບົດສອນນັ້ນຂ້ານ້ອຍຢາກເບິ່ງ ພວກອົງຊິປະຕິບັດຕາມບົດສອນເກົ່າ ບົດສອນທີ່ວ່າມີຫ້າບາດກ້າວນີ້ນະ ໄດ້ເລີຍ ບໍ່ເປັນຫຍັງ. ແຕ່ວ່າຊິເອົາ UBD ຫັ້ນຂຶ້ນເທິງ ມັນມີສອງຂັ້ນຕອນເນາະ step 1 step 2 ເນາະ. ແລ້ວ step 3 ນີ້ເປັນບົດສອນ ຫ້າບາດກ້າວນັ້ນລົງໄປໂລດເນາະ. ແລ້ວຢູ່ໃນຂັ້ນສະຫຼຸບນັ້ນ ຂ້ານ້ອຍຢາກເນັ້ນໃຫ້ພວກອົງວ່າຂັ້ນສະຫຼຸບນັ້ນມັນຈະມີແຜນວາດ mind map ຫຼືວ່າແຜນວາດຊ່ອຍຈື່ເນາະ. ແລ້ວຖ້າເປັນແຜນວາດນັ້ນ ພວກອົງຕ້ອງບັນລຸຢູ່ໃນຂັ້ນສະຫຼຸບວ່າ ມື້ນີ້ເຮົາຮຽນກ່ຽວກັບຫຍັງເນາະ, ລາຍລະອຽດນັ້ນພວກອົງກໍສະຫຼຸບເປັນຂໍ້ຍ່ອຍເນາະ, ເນັ້ນໜັກຈຸດສຳຄັນມັນ ຂໍ້ສະຫຼຸບ. ແລ້ວລາຍລະອຽດບົດສອນເຮົານັ້ນຈະມີ UBD ຫຼືວ່າແຜນວາດຊ່ອຍຈື່ນັ້ນຕິດຂັດທາງທ້າຍ, ເຮົາກໍແຕ້ມໃສ່ທາງທ້າຍກໍໄດ້ ຂັ້ນສະຫຼຸບ. ແຕ່ວ່າບັດນີ້ເຮົາມາເບິ່ງຂັ້ນປະເມີນເນາະ. ຂັ້ນປະເມີນນີ້ພວກອົງຕ້ອງມີຂັ້ນປະເມີນໃຫຍ່ ຄັນວ່າເຮົາຖາມນັກຮຽນ ຖາມຂໍ້ຂ້ອງໃຈ, ຖ້າບໍ່ມີເຮົາຕ້ອງຕັ້ງຄຳຖາມຂຶ້ນມາໂລດເນາະ. ຕັ້ງຄຳຖາມຂຶ້ນມາແລ້ວ ຕ້ອງມີຄຳຕອບ ແມ່ນບໍ່ ຢູ່ໃນບົດສອນເຮົາໄດ໋. ອັນນີ້ຂ້ານ້ອຍເຄີຍແນະນຳແຕ່ລະອົງເນາະ. ອັນນີ້ກ່ຽວກັບຂັ້ນສະຫຼຸບກັບຂັ້ນປະເມີນກ່ອນເນາະ. ແລ້ວບັດນີ້ມາເບິ່ງຂັ້ນນຳທີ່ໄປອີກ ຂ້ານ້ອຍຢ້ຳຄືນ. ຂັ້ນນຳນີ້ຄືວ່າມັນຈະມີຢູ່ ແນະນຳຕົວເອງຕ່າງໆເນາະ ເນາະ. ບົດສອນຄະແນນເຮົາຕ້ອງໃສ່ເດ້ ເຂົ້າໄປຫ້ອງແລ້ວແນະນຳ ກວດກາຈຳນວນຄົນ ກວດກາລະບຽບຫ້ອງເນາະ ຕ້ອງມີເນາະ. ຫຼັງຈາກນັ້ນເຮົາຈະມາເບິ່ງ ທວນຄືນບົດຮຽນເກົ່າ. ໃນການທວນຄືນບົດຮຽນເກົ່ານີ້ຕ້ອງມີຄຳຖາມ ແລະ ມີຄຳຕອບນຳພ້ອມເນາະ. ແລ້ວບົດຮຽນເກົ່າ ເຮົາຈັ່ງໄປເຂົ້າສູ່ລ້ຽວບົດໃໝ່ເນາະ, ລ້ຽວເຂົ້າສູ່ບົດໃໝ່ນະ. ບົດໃໝ່ຫັ້ນເຮົາຊິສອນກ່ຽວກັບຫຍັງ? ເຮົາຕ້ອງສ້າງຄຳຖາມຂຶ້ນມາກ່ຽວເຂົ້າໄປສູ່ບົດໃໝ່ຫັ້ນເນາະ. ໝາຍຄວາມວ່າຄຳຖາມຕົວນັ້ນນະ ຈະເປັນຄຳຖາມສັ້ນ, ຈະເປັນໃຊ້ສື່ຂຶ້ນມາອະທິບາຍ ຫຼືວ່າຫຼິ້ນເກມ ຫຼືວ່າເລົ່າເລື່ອງ ແມ່ນບໍ່? ຄຳຖາມຕົວນັ້ນ. ຫຼັງຈາກນັ້ນເຮົາຈັ່ງເຂົ້າໄປສູ່ບົດໃໝ່. ເຂົ້າສູ່ບົດໃໝ່ລຽບຮ້ອຍ ກໍແມ່ນຂັ້ນຕອນການປະຕິບັດກິດຈະກຳ ກໍຄືເກົ່າ, ຕ້ອງເລົ່າວິທີການປະຕິບັດຢູ່ໃນບົດສອນນະ. ເຮົາຊິແບ່ງເປັນກຸ່ມບໍ່ເນາະ? ເຮົາຊິເຮັດຈັ່ງໃດກໍຕ້ອງລະອຽດຢູ່ໃນບົດສອນ ຂັ້ນສອນເດ້. ເຮົາຈົດຫົວບົດໃສ່ກະດານ ເຮົາກໍເວົ້າຢູ່ໃນບົດສອນ. ບັດນີ້ຖືວ່າຄັນເລື່ອງບົດສອນເນາະ ຂ້ານ້ອຍກໍໄດ້ແນະນຳຫຼາຍອົງທີ່ວ່າລະອຽດແລ້ວ ໃນການໄປເຊັນຫັ້ນນະເນາະ ແລ້ວແຕ່ງເອົາຄະແນນແຕ່ງສອນຫັ້ນນະ. ແລ້ວມາເວົ້າເຖິງການແຕ່ງເອົາຄະແນນນີ້ ຂ້ານ້ອຍຢ້ຳຄືນທຸກຄົນວ່າ ບົດຮຽນຂອງແຕ່ລະວິຊາໃຫ້ຕໍ່ເນື່ອງກັນເດ້ເນາະ. ສົມມຸດວ່າຂ້ອຍສອນນີ້ ແຕ່ງ 2 ຊົ່ວໂມງ ແຕ່ວ່າຂ້ອຍຈັບເອົາຢູ່ໃນ 2 ຊົ່ວໂມງນັ້ນມາເປັນ 45 ນາທີເນາະ. ແລ້ວສະນັ້ນໃນ 2 ຊົ່ວໂມງນັ້ນເຈົ້າຕ້ອງສອນໃຫ້ມັນສຸດ ແຕ່ວ່າຊົ່ວໂມງໜຶ່ງຫັ້ນນະ ໃຫ້ເປັນບົດສອນຄົບທີ່ຈະເອົາຄະແນນເນາະ. ຖືວ່າຂັ້ນຕອນຂັ້ນນຳຂັ້ນສອນອີ່ຫຍັງລຽບຮ້ອຍຢູ່ໃນ 45 ນາທີນະ ໃຫ້ຄົບປະເມີນພ້ອມ ແລ້ວເພິ່ນໃຫ້ຄະແນນຕາມ 45 ນາທີເນາະ. ອັນນີ້ເວົ້າເລື່ອງບົດສອນ ຂ້ານ້ອຍກໍຫວັງວ່າແຕ່ລະອົງນີ້ຈະເຂົ້າ